ເອົາລົດໄຖມາຂົນເອົາເດ້ນີ້ ມັນພາດໃສ່ເຂົ້າເດ້. ຖ່າຍໃຫ້ເຈົ້າຂອງນາເຫັນກ່ອນ. ມັນດອກໄວ້ພີ່ນ້ອງ ຜູ້ ປະຈຳການພີ້ບໍ່ປີນີ້ເນາະ. ໂອ້ ຜຸພັງໝົດລະ ພີ້ ສັງກະສີ ດີແຕ່ມັນບໍ່ຮົ່ວ ແຖມບ່ອນນີ້ບໍ່ຮົ່ວ. ທັກທາຍສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຜູ້ສູ່ຄົນ ສະບາຍດີເດີ. ມື້ນີ້ຊິພາມາເບິ່ງນາບ່າວນົງ ພໍ່ແມ່ພີ່ນ້ອງ ໄປເບິ່ງນຳກັນ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງປ້າລຸງ. ຊ່ວງນີ້ບ່າວນົງກະ ມື້ໜ້າມື້ໃນຊິມາອັບເດດອາການຂອງບ່າວນົງ ຫຼັງຈາກທີ່ກະບອກຊ່ວງຫຼາຍຄລິບແລ້ວ ບ່າວນົງມີອາການທີ່ແບບຈັ່ງໃດແຫຼະ ບໍ່ເຄີຍເປັນ ກະໄດ້ມາເປັນເນາະ. ແຕ່ມື້ນີ້ມາເບິ່ງອັນນີ້ກ່ອນ ພີ່ນ້ອງ ມາເບິ່ງນາບ່າວນົງ. ໄປ ພີ່ນ້ອງ ຝາກເປັນກຳລັງໃຈແດ່ເດີ ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນທຸກກຳລັງໃຈ ທຸກການຮັບຊົມ. ນີ້ນາບ່າວນົງ ພີ່ນ້ອງ ໂຕ ນາຫວ່ານ ໂອ້ຍ ຫຍ້າກໍມີ ບ່າວນົງຊິໄດ້ມາສີດຫຍ້າແລ້ວ ພີ່ນ້ອງ ສີດຫຍ້າກ່ອນ ມື້ອື່ນມື້ຮືນີ້ແຫຼະ ຕອນເຊົ້າຕອນເຢັນ. ນີ້ ພີ່ນ້ອງ ຫຍ້າຂຶ້ນແລ້ວ ຫຍ້າຂຶ້ນແລ້ວ ຝົນຕົກສອງມື້ ພີ່ນ້ອງ ຫຍ້າກໍເລີຍປົ່ງ. ງົວກໍມີຄືເກົ່າແຫຼະ ພີ່ນ້ອງ ງົວນີ້ກໍຍັງມີຢູ່ ຍັງມີໃຫ້ເຫັນຢູ່. ງົວກໍລົງມາປົກກະຕິ ຈັກຊິວ່າຈັ່ງໃດແຫຼະ ໝູ່ ພວກ ໝູ່ກໍປ່ອຍງົວ ສຽງກະໂຫຼງປຸ້ງໆ ປຸ້ງໆ. ວ່າຈັ່ງໃດນະ ກໍແລ້ວແຕ່ ເບິ່ງນີ້ມີແຕ່ຮອຍງົວ ພີ່ນ້ອງ ຫວ່ານເຂົ້າໃຫ້ງົວກິນ. ທາງພຸ້ນກໍມີນາເດ້ ພີ່ນ້ອງ ນີ້ຂ້າງໆ ຂ້າງໆບ່າວນົງນີ້ກໍມີອ້າຍບ່າວນົງມາເຮັດ ປີນີ້ເພິ່ນມາເຮັດ ແຕ່ວ່າງົວມັນຜ່ານມາທາງນາບ່າວນົງກ່ອນ ເພື່ອມັນຊິຮອດນາອ້າຍ ກະມັນອີ່ມແລ້ວ. ໂອເຄ ໄປພີ່ນ້ອງ ເບິ່ງຮອຍ ເບິ່ງຮອຍງົວກວ່າພຸ້ນ ກໍຮອຍງົວໝາດໆ. ໂອ້ ນາອ້າຍບ່າວນົງປີນີ້ເພິ່ນເຮັດຫຼາຍ ພີ່ນ້ອງ ສອງ ສີ່ ຫົກ ແປດ 10 ອັນນີ້ກໍ 10 ໄຮ່ 11 12 13 ເກືອບ 10 16 ພຸ້ນແຫຼະ 17 ເກືອບ 20 ພຸ້ນແຫຼະ ພີ່ນ້ອງ ເພິ່ນເຮັດປີນີ້ ເພິ່ນເຮັດຫຼາຍ ປີນີ້ເພິ່ນເຮັດຫຼາຍ ເພິ່ນມີລົດໄຖແດ່ ເພິ່ນກໍເລີຍບຸກເລີຍ. ຜູ້ທີ່ອັນນັ້ນແຫຼະ ພີ່ນ້ອງ ຜູ້ທີ່ວ່າຊື້ລົດໄຖໃໝ່ຫັ້ນແຫຼະ ທີ່ເບົາບາງຣີວິວແຫຼະ ຜູ້ນັ້ນແຫຼະ ລູກເພິ່ນທຳງານຢູ່ກຸງເທບ ກໍເລີຍໃຫ້ພໍ່ຊື້ຫົວຈັກ ຊື້ຫົວຈັກ. ອັນນີ້ນາບ່າວນົງ ນາຂອງບ່າວນົງນີ້ແຖວກາງ ພີ່ນ້ອງ ແຖວກາງລົງໄປຮອດພຸ້ນ. ຄັນກະໃຫຍ່ຢູ່ ຊິສີດຫຍ້າແລ້ວບາດນີ້ ສີດຂ້າຫຍ້າ ຄຸມຫຍ້າກ່ອນ ປະມານມື້ອື່ນມື້ຮືແຫຼະ ພີ່ນ້ອງ. ຝົນຕົກກະແຮງເດ້ ພີ່ນ້ອງ ຄືນນີ້ ແຕ່ນ້ຳມີສ່ຳນີ້ ຄວາມວ່າເປັນດິນຊາຍຫຼາຍ. ຝົນຕົກຄືນນີ້ ໂອ້ຍ ຂະໜາດນ້ຳແຖວໜ້າບ້ານນີ້ ເຂົ້າສວນບ່າວນົງນີ້ ມັນກວາດໄປເບິດເລີຍ ສວນຜັກ. ພໍມາຢູ່ ພໍມາເບິ່ງຢູ່ນາ ພັດບໍ່ມີຮອດ ບໍ່ມີຮອດນ້ຳ ບໍ່ມີຮອດນ້ຳ. ຊິຍ່າງມາເບິ່ງວ່າຄັນໃດທີ່ວ່າມີນ້ຳ ມີແຕ່ຄັນນີ້ ໄຮ່ນີ້ມີນ້ຳ ໄຮ່ອື່ນບໍ່ມີເລີຍ. ພີ້ ພີ່ນ້ອງ ປີໜ້າບ່າວນົງຂໍໃຫ້ມີລົດໄຖ ບ່າວນົງຊິບຸກເບີກຄືກັນ ຊິເຮັດຄັກໆ. ປີກາຍນີ້ກໍວ່າປີນີ້ຊິເຮັດຄັກໆ ແຕ່ວ່າອຸປະສັກເຮົາມັນເນາະ ມັນຍັງມີອຸປະສັກຢູ່. ປີນີ້ລອງເບິ່ງ ເປັນໃດນີ້ ຄືຫັກຄັກຫັກແນ່ແທ້? ຟ້າຜ່າບໍ່ ພີ່ນ້ອງ ຫຼືຈັ່ງໃດ? ຕົ້ນພອກ ໂອ້ ຕົ້ນດອກແລ້ວ ພີ່ນ້ອງເອີຍ ມັນດອກ. ໂອ້ ເອົາລົດໄຖມາຂົນເອົາເດ້ນີ້ ມັນພາດໃສ່ເຂົ້າເດ້. ຖ່າຍໃຫ້ເຈົ້າຂອງນາເຫັນກ່ອນ. ມັນດອກໄວ້ພີ່ນ້ອງ ຜູ້ ງານັ້ນກໍດອກ ລົມແຮງ ຟາດລົງມາເລີຍບາດ ຕັດຟືນເອົາ. ອັນນີ້ກໍຕົ້ນຫວ້າ ໝາກຫວ້າ ຢູ່ປະເທດລາວໄມ່ມີທຸລຽນນະ ມີແຕ່ໝາກຫວ້າ. ອຸ້ຍ ໝາກຫວ້າ ຝົນແບບນີ້ເປັນຕາມີເຫັດປວກໃຫ້ພີ່ນ້ອງ ເຫັດປວກແຖວນີ້ ນີ້ນະ ຄັນອ້າຍບ່າວນົງຊາວອີກທາງນີ້ກໍໄດ້ໄປພີ່ນ້ອງ ເຫັດຄັນນາຄັກໆ ໄດ້ແລ້ວ ພຸ້ນ ຮອດພຸ້ນເລີຍ. ເຂດພຸ້ນກໍໄດ້ ເຂດນັ້ນດອກ ແມ່ນເບິດ. ສ່ວນບ່າວນົງນີ້ຢູ່ກາງ ຖືກໝູບີບອັດ ທາງພຸ້ນກໍເປັນຂອງພີ່ຊາຍອີກຜູ້ໜຶ່ງ. ຖ້າບໍ່ມາເຝົ້ານານີ້ບໍ່ໄດ້ໄປພີ່ນ້ອງ ງົວກິນເອົາ ກິນເອົາແບບນີ້. ນ້ຳນີ້ຢູ່ ຄືນີ້ ນ້ຳຢູ່ຢູ່ພີ່ນ້ອງ ນີ້ນ້ຳຢູ່ຮອດພີ້ ແຕ່ກະບົກແຫຼະ ຫາກະ 10 ໂມງ 12 ໂມງກະບົກແລ້ວ ດິນມັນຍັງບໍ່ທັນອູ້ມນ້ຳ. ທາງພຸ້ນກະຢູ່ຄືກັນ ຄັນແຕ່ພຸ້ນຂາດຄັກຂາດແນ່ພີ່ນ້ອງ ພຸ້ນຄັນແຕ່ພຸ້ນ ຍັງວ່າຊິຫາເວລາມາປານ. ໂອເຄ ພໍ່ແມ່ພີ່ນ້ອງ ຍ່າງເລາະໄຮ່ເລາະນາແລ້ວ ມາເຄກະຖືວ່າເຂົ້າກະຂຶ້ນແລ້ວ ຂຶ້ນແລ້ວ ແຕ່ວ່າຫຍ້າຂຶ້ນມາແລ້ວພີ່ນ້ອງ ບ່າວນົງຊິໄດ້ມາສີດຫຍ້າແລ້ວ ບໍ່ມື້ອື່ນກະມື້ຮືພີ່ນ້ອງ ຖ້າເບິ່ງກ່ອນ ຕ້ອງມາສີດຫຍ້າ. ພໍດີບ່າວນົງກະຈັດເຄື່ອງສີດຫຍ້າ ເຄື່ອງສີດ ເຄື່ອງພົ່ນ ເຄື່ອງພົ່ນເນາະ ພາສາໄທວ່າສີດ ເຄື່ອງພົ່ນ ຊື້ມາພໍດີປະມານ 800 ເປັນຫຍັງ 500,000 ເກືອບ 900 ເນາະ 900 500,000 ຖ້ວນ 900 ບາດ ແລ້ວກະຊື້ຢາອີກ ຊື້ຢາອີກປະມານ 600 ຊື້ຢາ 600 ໂອ້ ເກືອບລ້ານໜຶ່ງ ເກືອບຮອດ 1,500 ເນາະ. ການເຮັດນາມັນກະມີການລົງທຶນທຳມະດາ. ສີດຫຍ້າກ່ອນ ສີດຫຍ້າແລ້ວຄ່ອຍສີດປຸຍ ໃສ່ປຸຍ ບອກໃຫ້ພີ່ນ້ອງເນາະ. ພໍ່ແມ່ພີ່ນ້ອງວ່າຈັ່ງໃດ ຜູ້ເຄີຍເຮັດໄຮ່ເຮັດນາກໍແນະນຳມາເດີພໍ່ແມ່ພີ່ນ້ອງ ຂອບພະຄຸນຫຼາຍໆ. ສີດຫຍ້າແລ້ວສີດປຸຍ ຂ້າຫຍ້າແລ້ວຄຸມຫຍ້າແລ້ວຂ້າປຸຍ ໃສ່ປຸຍ ໃສ່ປຸຍໃຫ້ດີໆ ຈະໄດ້ງາມໆ. ນີ້ຄືຖຽງນາ ບ່ອນບ່າວນົງຊິມາແປງມັນມາຢູ່ນີ້ ບ່າວນົງກໍຊິໄດ້ມາປະຈຳການພີ້ບໍ່ປີນີ້ເນາະ. ໂອ້ ຜຸພັງໝົດລະ ທີ່ສັງກະສີ ດີແຕ່ມັນບໍ່ຮົ່ວ ແຖມບ່ອນນີ້ບໍ່ຮົ່ວ ຮົ່ວຢູ່ປ່ອງໜຶ່ງນະ. ໄປພີ່ນ້ອງ ລອງແປງເບິ່ງ ຊວນເບົາບາງມາແປງຊ່ອຍກ່ອນໄປພີ່ນ້ອງ. ເອົາ ບາດນີ້ກໍຊິຈົບພຽງເທົ່ານີ້ກ່ອນໄປພີ່ນ້ອງເອີຍ. ຂອບມົກຂອບໃຈທີ່ຮັບຊົມ. ທາງພຸ້ນເຂົາເຈົ້າກໍໄຖນາແລ້ວ ພຸ້ນ ປຶ້ງໆໆໆ ພຸ້ນ ພຸ້ນ ໝູມາແລ້ວ ໝູມາແລ້ວ ອືນ ລຸຍມາເລີຍ. ຈັກເພິ່ນຫາຫຍັງກິນແຫຼະ. ນີ້ນາຂອງພີ່ຊາຍບ່າວນົງ ປີນີ້ເພິ່ນກໍຊິໄດ້ເຂົ້າຢູ່ດອກ ຖ້າດູແລດີໆ. ພໍຍາມຝົນຕົກກໍມີນ້ຳເດ້ພີ່ນ້ອງ ມີນ້ຳຫຼາຍ ມີນ້ຳແຖວນີ້ກະ. ເອົາ ຈົບພຽງເທົ່ານີ້ກ່ອນ. ຂອບມົກຂອບໃຈ ຂອບພະຄຸນທີ່ຮັບຊົມເດີ ພໍ່ແມ່ປ້າລຸງ ທີ່ໃຫ້ກຳລັງໃຈເບິດສູ່ຄູ່ສູ່ຄົນ. ບໍ່ວ່າຈະຢູ່ໃນ ແລະ ຕ່າງປະເທດ. ຂອບພະຄຸນ ຂອບພະຄຸນ ຂອບອົກຂອບໃຈ.